ສະບາຍດີ ທ່ານໃດທີ່ຕິດຕາມຄລິບວິດີໂອຈາກ EP 4 ກາຍເປັນ EP 5 ໃຜທີ່ຍັງບໍ່ທັນເຂົ້າໃຈໃນວິທີການລົງວິນໂດ ໃຫ້ໄປເບິ່ງ EP 1 ຫຼືວິທີສ້າງບລັອກໃນ External ໄປເບິ່ງ EP 1 EP 2 ແລະ EP 3 ຈາກ TikTok Facebook ຫຼື YouTube ເນາະ. ໂຕນີ້ຈະເປັນ EP 5 ເນາະ ເພາະວ່າເຮົາຕໍ່ຈາກ EP 4. ເຮົາມາເບິ່ງວິທີລົງກັນເລີຍ. ເຮົາເບິ່ງລົງ ນັບຕັ້ງແຕ່ລົງວິນໂດ ແລະ ລົງໂປຣແກຣມເສີມຈົນວ່າຄົບ. ເຮົາມາຕໍ່ແຕ່ລະ EP. ໃຜທີ່ຮຽນເບິ່ງຄລິບຕໍ່ເນື່ອງ ແລະ ເຮັດເປັນເລີຍເນາະ ສາມາດໄປລົງ ໄປຮັບໃຊ້ໃນການລົງວິນໂດຫາເງິນໄດ້ເລີຍ. ເຮົາມາເບິ່ງນຳກັນ. ຫຼັງຈາກເຮົາສຽບບລັອກ External ເຮົາເນາະ ມັນຈະເປັນລັກສະນະແບບນີ້ເນາະ. ເຮົາສຽບເຂົ້າໄປ ຫຼືຈະເປັນ USB ກໍໄດ້. ຫຼັງຈາກເຮົາສຽບເຂົ້າໄປປຶບ ເຮົາກໍເຂົ້າໄປທີ່ ເຂົ້າມາໂຕນີ້ເນາະ ເຂົ້າມາໂຕນີ້. ຈາກນັ້ນກໍເຂົ້າມາໂຕນີ້ ແລ້ວກໍເຂົ້າມາທີ່ໂປຣແກຣມ ເພາະວ່າບລັອກນີ້ເຮົາສ້າງມັນຄົບເລີຍ ຄື all ໂປຣແກຣມເລີຍເນາະ. ເອົາເຂົ້າມາໂຕນີ້ ໂຕນີ້ເຮົາກໍລົງມາແລ້ວ. ມາເບິ່ງໂຕນີ້ ວິທີລົງຂອງລາວສະຄຣິບກໍລົງງ່າຍໆ ດັບເບິນຄລິກເຂົ້າໂຕນີ້ ແລ້ວເຂົ້າໄປໂຕທີ່ຟອນເລີຍເນາະ ເຂົ້າໄປໂຕນີ້ ແລ້ວກໍທາສີທັງໝົດນີ້ແຫຼະເນາະ ທາສີທັງໝົດນີ້ເລີຍເນາະ. ຫຼືວ່າເຮົາບໍ່ຢາກທາສີ ຢ້ານມັນຊິບໍ່ທົ່ວເຖິງ ເຮົາກໍທາສີໂຕໃດໂຕໜຶ່ງ ແລ້ວກົດແປ້ນພິມເນາະ ກົດ Control ເນາະ ກົດ Control ຢູ່ໃນນີ້ເນາະ ກົດ Control ຢູ່ນີ້ ເອົາດີກວາຍແປະໃສ່ນີ້ Control ແລະ ບວກກັບວ່າໂຕ A ນີ້ເນາະ ປຶບ ມັນກໍຈະເປັນການທີ່ທາສີໃຫ້ເຮົາທັງໝົດ. ຈາກນັ້ນກໍຄລິກເມົາເນາະ ຄລິກເມົາເບື້ອງຂວາມື ຄລິກເມົາເບື້ອງຂວາມືແບບນີ້ ແລ້ວກໍ install ໄດ້ເລີຍ. ໂອເຄ ເຮົາກໍລໍຖ້າເນາະ ລໍຖ້າໃນການປະມວນຜົນນີ້ແລ້ວເປັນທີ່ຮຽບຮ້ອຍ. ແປັບໜຶ່ງກໍໝົດຊິແລ້ວລະ ກຳລັງລົງ ເອົາ ລໍໄປນຳກັນ. ຈາກນັ້ນໃນເມື່ອວ່າສຳເລັດແລ້ວ ໃນເມື່ອເຮົາຕິດຕັ້ງຟອນເພີ່ມສຳເລັດແລ້ວ ເຮົາກໍມາທີ່ໂຕນີ້ ໂຕນີ້ເດີ ຄລິກໃສ່ລາວສະຄຣິບນີ້. ໃນເມື່ອຄລິກລາວສະຄຣິບແລ້ວກໍກົດ next ເນາະ ກົດ next. ຈາກກົດ next ແລ້ວເຮົາມາກົດຄຳວ່າຍອມຮັບ ແລ້ວກໍກົດ next ອີກຄັ້ງໜຶ່ງ. ຈາກນັ້ນກໍເລືອກເອົາໂຕນີ້ເນາະ ຄລິກໃສ່ນີ້ປຶບ ແລ້ວກໍ install ໄດ້ເລີຍເນາະ. ໃນເມື່ອເຮົາ install ກໍຖືເປັນການສຳເລັດເສັດສິ້ນຂອງການລົງຟອນພາສາລາວ. ໃນເມື່ອເຮົາລົງຟອນພາສາລາວເລີຍ ເຮົາມາຕໍ່ ມາເບິ່ງໂຕທີສີ່ນີ້ເລີຍເນາະ. ເອີ້ນວ່າເຮົາຕ້ອງລົງໂປຣແກຣມໃນງານຕັດຕໍ່ ຄືຈະເປັນງານກຣາຟິກ Adobe Illustrator ນີ້ ຄລິກເຂົ້າໄປປຶບເນາະ. ຈາກນັ້ນເຮົາເຂົ້າໄປໂຕນີ້ ປີ 2020 ນີ້ເລີຍ ເຂົ້າໄປປຶບ ເຮົາກໍກົດຕິດຕັ້ງເລີຍ ເໝືອນກັບປົກກະຕິເນາະ. ເຮົາຊອກຫາ ເຮົາຈະມີໂປຣແກຣມຢູ່ໃນບລັອກເລີຍ ເບິ່ງຕາມຄລິບວິດີໂອ ແລ້ວກໍເຮັດຕາມ ຄ່ອຍເຮັດໄປນຳກັນ. ໃນເມື່ອອອກມາແບບນີ້ແລ້ວ ເຮົາກໍກົດຄຳວ່າ continue ເນາະ continue ກົດໂຕນີ້. ຫຼັງຈາກເຮົາຕິດຕັ້ງໂຕນີ້ໄປແລ້ວ ການປະເມີນຜົນໂຕນີ້ສຳເລັດເສັດສິ້ນ ຕິດຕັ້ງໂຕນີ້ແລ້ວປຶບ ຈະແນະນຳວິທີການ active ເນາະ ເຂົາເອີ້ນວ່າ activate ແບບໃດເພື່ອເຮັດໃຫ້ລະບົບນີ້ໃຊ້ງານໂດຍທີ່ເຮົາບໍ່ຈຳເປັນທີ່ຈະໄປເສຍເງິນເນາະ ໄປເສຍເງິນຊື້ຄີຊະໄປ. ບາງຄັ້ງເຮົາຢາກໄດ້ໂປຣແກຣມແບບນີ້ ເຮົາດາວໂຫຼດໂປຣແກຣມມາແລ້ວ ແຕ່ມັນກໍໃຊ້ງານບໍ່ໄດ້ ເພາະວ່າເຮົາຕ້ອງຮູ້ວິທີການ crack ເນາະ ຫຼືວ່າການລົງທະບຽນຂອງ activate ເນາະ. ເຮົາລໍໄປນຳກັນຈົນກວ່າມັນຈະແລ່ນເຖິງ 100%. ໂອເຄ ເຮົາຕິດຕັ້ງໂປຣແກຣມສຳເລັດແລ້ວ. ຂັ້ນຕອນນີ້ເອີ້ນວ່າເຮົາ install complete ເນາະ ກໍຄືວ່າແລ້ວລະ. ເວລາເຮົາແລ້ວກໍຄືຂໍ້ແນະນຳເລີຍເນາະ ໂປຣແກຣມນີ້ຫ້າມກົດລັນເຂົ້າໄປເນາະ. ເຮົາຄລິກນີ້ close ນີ້ກ່ອນເນາະ ເພາະວ່າເຮົາຍັງບໍ່ທັນໄດ້ປົດລັອກ ເຮົາຍັງບໍ່ທັນ activate ເທື່ອເນາະ. ເຮົາຕ້ອງຄລິກ close ນີ້ໄປກ່ອນເນາະ. ເຮົາຄລິກປຶບ ໃນເມື່ອເຮົາຄລິກແລ້ວນີ້ ໃຫ້ເຮົາທາສີສາມໂຕເນີ້ຍນະ ບີບຄ້າງໄວ້ ແລ້ວກໍລາກລົງມາ ແລ້ວ copy ໂຕນີ້ປຶບ ວິທີເຮົາ crack ເນາະ crack ເນາະ copy ປຶບ ເຮົາກໍມາທີ່ໂຕນີ້ ເຮົາກໍມາດັບເບິນຄລິກໂຕນີ້ປຶບ ດັບເບິນຄລິກປຶບ ເຮົາກໍມາໂຕນີ້. ໃນເມື່ອມາໂຕນີ້ແລ້ວກໍມາໂຕທີ່ ມາໂຕນີ້ປຶບ ເຮົາກໍມາໂຕນີ້ ເຮົາກໍດັບຄລິກເຂົ້າໄປອີກ. ເຮົາມາຄລິກຂວາໃສ່ນີ້ ເຮົາວາງໂຕທີ່ເຮົາ copy ເມື່ອກີ້ນີ້ມາວາງໃສ່ໜ້າຕ່າງນີ້ ແລ້ວກໍກົດນີ້ ແລ້ວກໍກົດ continue ນີ້ເພື່ອຍອມຮັບ. ຫຼັງຈາກນັ້ນກໍຈະມີການໂຕທີ່ເຮົາ copy ໂຕເມື່ອກີ້ນີ້ມາວາງໃສ່ບ່ອນໜ້າຕ່າງນີ້ເນາະ ໜ້າຕ່າງນີ້. ໃນເມື່ອເຮົາວາງແລ້ວນີ້ ເຮົາລອງໄປຄລິກໃຊ້ງານ ກໍຖືວ່າເປັນການສຳເລັດເສັດສິ້ນເນາະ ຂອງການຕິດຕັ້ງຂອງໂປຣແກຣມ Adobe Illustrator ນີ້ ກໍຖືວ່າສຳເລັດປີ 2020 ເນາະ ເປັນເວີຊັນປີ 2020. ຄອມເຮົາທຸກໜ່ວຍນີ້ສາມາດຕັດຕໍ່ງານກຣາຟິກໄດ້ເນາະ ລູກຄ້າສາມາດເລືອກໄດ້ເລີຍ ບັກຫຼາຍໆເນາະ. ເນາະ ອັນນີ້ຄືທຸກຄົນສາມາດເລືອກໄດ້. ດຽວເຮົາຕິດຕັ້ງແລ້ວ ແລ້ວເຮົາລອງມາໃຊ້ງານເບິ່ງໂປຣແກຣມນະ. ຕົວນີ້ນີ້ຊິເປັນ EP 5 ເນາະ ຖ້າລູກຄ້າ ຫຼືວ່າທ່ານໃດຮັບຕິດຕາມຂອງເຮົາ ກໍຖືວ່າສຳເລັດເນາະ. ໃນເມື່ອສຳເລັດ ເຮົາລອງມາໃຊ້ງານບາດນີ້ວ່າມັນໃຊ້ງານໄດ້ບໍ່. ເຮົາລອງເຂົ້າມາປຸ່ມນີ້ ເຂົ້າມານີ້ ເຂົ້າມາປຸ່ມສະຕາດນີ້ ນີ້ປຶບ ແລ້ວກໍຂຽນຢູ່ໃນນີ້ເລີຍ ຂຽນຢູ່ໃນນີ້ເລີຍ. ໂອເຄ ປຶບ ລອງເບິ່ງວ່າມັນໃຊ້ງານ. ຖ້າເຮົາໄປ activate ຄືເມື່ອກີ້ນີ້ນະ ມັນຈະໃຊ້ບໍ່ໄດ້ ແຕ່ຖ້າເຮົາ activate ແລ້ວ ມັນຈະໃຊ້ງານແບບໃຊ້ໄດ້ດົນອີ່ຫຼີ. ນີ້ກໍເປັນອີກຄວາມຮູ້ໜຶ່ງເນາະ ໂດຍທີ່ເຮົາກໍບໍ່ຈຳເປັນທີ່ເຮົາຕ້ອງໄດ້ຊື້ຄີຈາກບ່ອນອື່ນນະ. ເຮົາກໍມາເລືອກວ່າເຮົາຈະຕັດແບບໃດ ຂະໜາດແບບໃດ ຮູບພາບ ວິດີໂອເນາະ ພວກງານກຣາຟິກ ພວກພາບ ພວກນີ້ເຂົາຈະຮູ້ດີເນາະ. ອັນນີ້ກໍຖືວ່າເປັນການສຳເລັດເສັດສິ້ນຂອງການຕິດຕັ້ງເນາະ ໂປຣແກຣມ ຈະເປັນ EP 5 ເນາະ. ຂໍໃຫ້ທຸກຄົນຕິດຕາມ ຖ້າເບິ່ງຄລິບວິດີໂອນີ້ແລ້ວ ຖ້າຫາກມີຄຸນປະໂຫຍດຕໍ່ກັບຜູ້ຊົມຜູ້ເບິ່ງເນາະ ກໍໃຫ້ກົດບັນທຶກໄວ້ ຫຼືວ່າກົດຕິດຕາມ ເພື່ອບໍ່ໃຫ້ພາດໃນຄລິບວິດີໂອຕອນຕໍ່ໄປເນາະ.